ວັນທີ 16 ມີນາ 2026 ທີ່ຫ້ອງປະຊຸມຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນແຂວງ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ຜ່ານທິດທາງແຜນການປີ 2026 ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ມີຫົວໜ້າພະແນກການເງິນແຂວງ, ຫົວໜ້າ, ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນແຂວງ, ແຂກຖືກເຊີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສົມໄຊ ສຸລິຍະວົງ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນແຂວງອັດຕະປື ໄດ້ລາຍງານຕໍ່ກອງປະຊຸມ, ເຊິ່ງທ່ານໄດ້ຍົກໃຫ້ເຫັນບັນດາຜົນສຳເລັດຕະຫຼອດໄລຍະຜ່ານມາເປັນຕົ້ນ ການຄົ້ນຄວ້າ ແລະ ການສົ່ງເສີມການລົງທຶນ, ບັນດາໂຄງການລົງທຶນໃນໄລຍະຜ່ານມາ ຮອດປັດຈຸບັນມີທັງໝົດ 95 ໂຄງການ, ມູນຄ່າການລົງທຶນ 6,000 ລ້ານກວ່າໂດລາ. ໃນນີ້ ສູນກາງອະນຸມັດທັງໝົດ 32 ໂຄງການ, ມູນຄ່າການລົງທຶນ 5,755 ລ້ານກວ່າໂດລາ, ເທົ່າກັບ 95.5 ສ່ວນຮ້ອຍ. ແຂວງອະນຸມັດທັງໝົດ 63 ໂຄງການ, ມູນຄ່າ 268 ລ້ານກວ່າໂດລາ, ເທົ່າກັບ 4.5 ສ່ວນຮ້ອຍ. ການລົງທຶນພາຍໃນຈຳນວນ 51 ໂຄງການ, ມູນຄ່າການລົງທຶນ 628 ລ້ານກວ່າໂດລາ, ກວມເອົາ 10.44 ສ່ວນຮ້ອຍ. ໂຄງການລົງທຶນຫຸ້ນສ່ວນສອງໂຄງການ, ມູນຄ່າ 707 ລ້ານກວ່າໂດລາ, ເທົ່າກັບ 11.74 ສ່ວນຮ້ອຍ. ການລົງທຶນຂອງຕ່າງປະເທດຈຳນວນ 42 ໂຄງການ, ມູນຄ່າການລົງທຶນ 4,688 ລ້ານກວ່າໂດລາ, ກວມເອົາ 77.82 ສ່ວນຮ້ອຍ. ໃນນີ້ເຫັນວ່າການລົງທຶນຂອງສາທາລະນະລັດປະຊາຊົນຈີນ ເປັນອັນດັບໜຶ່ງຈຳນວນ 15 ໂຄງການ, ມູນຄ່າ 2,589 ລ້ານກວ່າໂດລາ. ອັນດັບສອງແມ່ນການລົງທຶນຂອງສາທາລະນະລັດສັງຄົມນິຍົມຫວຽດນາມ ຈຳນວນ 23 ໂຄງການ, ມູນຄ່າ 1,556 ລ້ານກວ່າໂດລາ ແລະ ຕໍ່ມາແມ່ນການລົງທຶນຈາກປະເທດອື່ນໆ ສີ່ໂຄງການ. ໃນນີ້ໄດ້ແຍກການລົງທຶນຕາມຂະແໜງການມີ ດ້ານກະສິກຳປ່າໄມ້ຈຳນວນ 33 ໂຄງການ, ມູນຄ່າການລົງທຶນ 3,183 ລ້ານກວ່າໂດລາ. ດ້ານແຮ່ທາດມີຈຳນວນ 29 ໂຄງການ, ມູນຄ່າການລົງທຶນ 383 ລ້ານກວ່າໂດລາ. ດ້ານພະລັງງານໄຟຟ້າ 12 ໂຄງການ, ມູນຄ່າ 2,336 ລ້ານກວ່າໂດລາ. ດ້ານອຸດສາຫະກຳຈຳນວນ 12 ໂຄງການ, ມູນຄ່າການລົງທຶນ 111 ລ້ານກວ່າໂດລາ. ດ້ານບໍລິການຈຳນວນເກົ້າໂຄງການ, ມູນຄ່າການລົງທຶນ 9,519 ລ້ານກວ່າໂດລາ. ເຊິ່ງໃນປີ 2025 ທີ່ຜ່ານມາ, ຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນແຂວງ ໄດ້ສຸມໃສ່ການປະຕິບັດໜ້າທີ່ຕາມແຜນວຽກ ແລະ ນະໂຍບາຍຂອງລັດ ໃນການສົ່ງເສີມ ແລະ ການຄຸ້ມຄອງການລົງທຶນ, ໂດຍໄດ້ປັບປຸງກົດໝາຍ, ລະບຽບການ ແລະ ກົນໄກຕ່າງໆ ໃຫ້ສອດຄ່ອງກັບສະພາບການພັດທະນາ. ພ້ອມນັ້ນຍັງໄດ້ອຳນວຍຄວາມສະດວກໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃນການຂໍອະນຸຍາດລົງທຶນ, ການຕິດຕາມ ແລະ ການແກ້ໄຂບັນຫາໃຫ້ແກ່ໂຄງການການລົງທຶນຕ່າງໆ. ໃນກອງປະຊຸມ, ບັນດາຜູ້ແທນໄດ້ເຂົ້າຮ່ວມກັນປຶກສາຫາລື, ແລກປ່ຽນບົດຮຽນ ແລະ ສະເໜີແນວທາງໃນການປັບປຸງວຽກງານໃນຕໍ່ໜ້າ, ເພື່ອໃຫ້ການຄຸ້ມຄອງ ແລະ ການສົ່ງເສີມການລົງທຶນມີປະສິດທິຜົນຍິ່ງຂຶ້ນ. ພ້ອມກັນນັ້ນ, ກອງປະຊຸມຍັງໄດ້ວາງທິດທາງແຜນວຽກສຳຄັນສຳລັບປີ 2026 ໂດຍສຸມໃສ່ການພັດທະນາກົນໄກການບໍລິການແບບສະດວກ, ໂປ່ງໃສ, ປັບປຸງຂັ້ນຕອນການອະນຸມັດໂຄງການ, ການດຶງດູດການລົງທຶນທີ່ມີຄຸນນະພາບ ແລະ ສອດຄ່ອງກັບແຜນພັດທະນາເສດຖະກິດສັງຄົມ.